Hello everyone ສະບາຍດີນັກຮຽນທຸກໆຄົນ. ໃນຄລິບວິດີໂອນີ້ ຄູຕຸ້ຍຊິມາແບ່ງປັນບົດຮຽນວິຊາ Reading ທີ່ຄູຕຸ້ຍໄດ້ສອນ Summer ຢູ່ວິທະຍາໄລລາວທັອບ. Reading 1 ການອ່ານ 1 ມີຄຳສັບ ບົດຮຽນ ປະໂຫຍກຄືແນວໃດນັ້ນ ເຮົາໄປຝຶກອ່ານພ້ອມກັນເລີຍ. A dinosaur came to school. ໄດໂນເສົາໄດ້ມາໂຮງຮຽນ. ອັນນີ້ຈະເປັນ topic ຂອງບົດອ່ານ ແລະ ອັນນີ້ຈະເປັນຄຳແນະນຳ. Read about the dinosaur that came to school. ອ່ານກ່ຽວກັບໄດໂນເສົາທີ່ໄດ້ມາໂຮງຮຽນ. One day, a dinosaur came to our school. ມື້ໜຶ່ງ ໄດໂນເສົາໂຕໜຶ່ງໄດ້ມາໂຮງຮຽນຂອງພວກເຮົາ. He sat on a chair. ລາວໄດ້ນັ່ງຢູ່ເທິງຕັ່ງເກົ້າອີ້. Then he read a book. ຫຼັງຈາກນັ້ນລາວໄດ້ອ່ານປຶ້ມ. The dinosaur ate some lunch. ໄດໂນເສົາໄດ້ກິນອາຫານທ່ຽງ. Then he painted a picture. ຫຼັງຈາກນັ້ນລາວໄດ້ແຕ້ມຮູບ. The dinosaur played some games. ໄດໂນເສົາໄດ້ຫຼິ້ນເກມບາງຢ່າງ. Then he went home. ແລ້ວລາວກໍກັບບ້ານຂອງລາວ. ຂອບໃຈຫຼາຍໆສຳລັບທ່ານທີ່ກົດໄລ, ກົດແຊ, ກົດກະດິ່ງ, ກົດ Subscribe ໃຫ້ຄູຕຸ້ຍທາງ YouTube, TikTok, Facebook Page. ຂອບໃຈຫຼາຍໆເດີ້. ຖ້າທ່ານໃດຢາກຮຽນເພີ່ມພາສາອັງກິດທາງອອນລາຍ ສາມາດຕິດຕໍ່ຄູຕຸ້ຍຕາມຂໍ້ມູນນີ້ໄດ້ເລີຍ. Thank you very much. ຂອບໃຈຫຼາຍໆເດີ້.